ເຂົ້າແອັບກ່ອນເນາະ ຖ້າເຮົາຊິຮັບຕົວແທນຍ່ອຍ. ເຮົາກົດເຂົ້າແອັບຮຽບຮ້ອຍແລ້ວ ເຂົ້າໄປບ່ອນໜ້າໂປຣໄຟລ໌ຂອງເຮົາ ແລ້ວກະໄປທີ່ຫ້ອງການຈັດການເອເຈັນຊີນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າໄປບ່ອນບໍລິຫານ ແລ້ວກະຕົວແທນຍ່ອຍ ນີ້ເດີ ຕົວແທນຍ່ອຍຢູ່ບ່ອນນີ້ເດີ. ຖ້າໃຜຈະຮັບຕົວແທນຍ່ອຍ ໃຫ້ເຂົ້າໄປບ່ອນເຊີນຕົວແທນຍ່ອຍນີ້ ແລະ ສຳເນົາລິ້ງຕົວນີ້ອອກມາ. ລິ້ງຕົວນີ້ນະ ເຮົາສາມາດເກັບໄວ້ນຳເຮົາກໍໄດ້ ຫຼື ເຮົາສາມາດ ສົ່ງໄປໃຫ້ ຄົນທີ່ເຮົາຈະຮັບມາເປັນຕົວແທນກໍໄດ້ເນາະ. ຄືຖ້າເຮົາຊິເກັບໄວ້ ເຮົາກໍເກັບໄວ້ບ່ອນໃດບ່ອນໜຶ່ງ ບ່ອນໂນ້ດບໍ ຄືຂ້ອຍຈະເກັບໄວ້ຢູ່ໃນໂນ້ດເນາະ ຫຼືບາງຄົນກໍຊິເກັບໄວ້ຢູ່ວັອດແອັບ ເຮົາສົ່ງໄປໃຫ້ເຂົາເຈົ້າເລີຍເນາະ. ກົດເຂົ້າໄປເລີຍນີ້ນະ ໄປວາງໃຫ້. ຫຼັງຈາກນັ້ນກະ ຖ້າເຮົາສົ່ງໃຫ້ເຂົາເຈົ້າແລ້ວ ກໍໃຫ້ເຂົາເປີດເນາະ ໃຫ້ເຂົາເປີດ ໃຫ້ເຂົາເປີດເຂົ້າໄປ ຫຼືວ່າເຮົາຊິເປີດເອງກໍໄດ້. ເຮົາກໍເປີດລິ້ງຕົວນີ້ ມັນຊິຂຶ້ນມາແບບນີ້ໃຫ້ເນາະ ເປີດລິ້ງຕົວນີ້ຂຶ້ນມາແບບນີ້ໃຫ້. ຫຼັງຈາກນັ້ນເຮົາກໍເອົາໄອດີຂອງເຂົາເຈົ້າມາໃສ່ ເອົາໄອດີຂອງເຂົາເຈົ້າມາໃສ່ເດີເນາະ. ນີ້ກົດຄັດລອກເອົາ ຫຼັງຈາກນັ້ນກໍໄອດີແປດຕົວເລກເອົາຢູ່ບ່ອນໃດ? ຖ້າໃນກໍລະນີວ່າເຮົາບໍ່ຮູ້ວ່າໄອດີແປດຕົວເລກເອົາຢູ່ບ່ອນໃດ ໃຫ້ເຂົ້າໄປບ່ອນໜ້າໂປຣໄຟລ໌ເດີ ນີ້ນະ ໜ້າໂປຣໄຟລ໌ ເຫັນບໍ່ ໄອດີແປດຕົວເລກມັນຢູ່ເທິງນີ້ ກົດຄັດລອກຕົວນີ້ ແລ້ວກໍໄປວາງເນາະ. ຄືຕົວນີ້ຂ້ອຍເອົາຂອງຄົນທີ່ວ່າລາວຢາກມາສະໝັກເນາະ. ຫຼັງຈາກນັ້ນເຮົາກໍກົດວາງໄອດີແລ້ວ ເຮົາກໍກົດເກັບເນາະ ກົດເກັບບ່ອນນີ້ ແລ້ວເວລາມັນຈະນັບຖອຍຫຼັງ60 ວິ ແລ້ວເຮົາສົ່ງໄປຫາເຂົາເຈົ້າວ່າ ດຽວເຮົາສົ່ງໄປຫາເຂົາເຈົ້າແນວນີ້ ໃຫ້ເຂົາເບິ່ງຂໍ້ຄວາມໃຫ້ ຫຼືວ່າຖ້າສົມມຸດວ່າເຂົາເຮັດເອງຫັ້ນນະ ເຂົາກໍຈະເຫັນຂໍ້ຄວາມເຂົ້າເລີຍໃນແອັບ ແລ້ວເຂົາກໍຄັດລອກໄປວາງໃສ່ຫັ້ນເລີຍ ມັນແຮ່ງສະບາຍ. ໂຕນີ້ຄືຂ້ອຍເປັນຄົນເຮັດໃຫ້ເຂົາເຈົ້າເດ້ ເຂົາຈະສົ່ງບອກແບບນີ້ເນາະ. ນີ້ເຮົາກໍຄັດລອກມາ ຫຼັງຈາກນັ້ນເຮົາກໍມາວາງໃສ່ ວາງໃສ່ນີ້ແລ້ວກົດຊັບມິດເດ້. ໂຕນີ້ໝາຍຄວາມວ່າເຮົາໄດ້ເປີດຕົວແທນໃຫ້ເຂົາຮຽບຮ້ອຍແລ້ວ ກໍມີແຕ່ເຮົາກໍກົດອອກໄປເລີຍ. ຖ້າໃຜທີ່ຢູ່ໃນລະບົບຕົວແທນຍ່ອຍເນາະ ມັນຈະມີຫ້ອງກະເປົາຫຼຽນນີ້ຂຶ້ນມາ. ຖ້າໃຜມີຫ້ອງກະເປົາຫຼຽນ ການຊື້ຂາຍຄອຍເພີ່ມໂຮດ ແລ້ວກະການຈັດການເອເຈັນຊີຫ້ອງໂຕນີ້ເພີ່ມຂຶ້ນມາ ໝາຍຄວາມວ່າຈະຢູ່ໃນລະບົບຕົວແທນຍ່ອຍ.